ສະບາຍດີທຸກຄົນ, ຊິພາໄປເບິ່ງວັດອີກແຫ່ງໜຶ່ງຢູ່ຟາກເມືອງຈອມເພັດ. ວັດນີ້ມີຊື່ວ່າວັດລ່ອງຄູນ ເຊິ່ງເປັນວັດທີ່ມີເຈົ້າຊີວິດອົງວ່າແນວໃດລະ ລືມລະ. ເພິ່ນມາບວດເປັນພະພິກສຸ ຫຼື ສາມະເນນໃນສະໄໝນັ້ນ. ນີ້ເພິ່ນມີປະຫວັດຢູ່ນີ້ ປະຫວັດວັດລ່ອງຄູນ. ດຽວຊິຄ່ອຍໆຖ່າຍໃຫ້ທຸກຄົນໄດ້ອ່ານເບິ່ງນຳກັນເດີ. ອັນນີ້ເປັນປະຫວັດທີ່ວ່າ ເລີ່ມຕັ້ງແຕ່ວັດນີ້ກໍ່ຕັ້ງຂຶ້ນໃນສະໄໝເຈົ້າຊີວິດຂອງເຮົາຫັ້ນແຫຼະ ບັນພະບຸລຸດເຮົາໄດ້ຫຼາຍຮ້ອຍປີແລ້ວລະ. ອັນນີ້ເປັນແຜນທີ່ໄປວັດຫຼາຍໆຈຸດຢູ່ຟາກນີ້. ໂອເຄ ດຽວຊິພາເຂົ້າໄປເບິ່ງວັດ. ງາມເລີຍ. ປ້າ ຊິມເພິ່ນບັກງາມ. ສາທຸ ເປັນລາຍບູຮານ ລາຍຫຼວງພະບາງ ລາຍຄ້າຍໆຄືວັດຊຽງທອງ. ໂອ້ ຊິມເພິ່ນບໍ່ໄດ້ເປີດ ຂໍອະນຸຍາດຖ່າຍເດີ ບໍ່ໄດ້ຂຶ້ນໄປ. ເປັນລາຍລາວ ລາຍຫຼວງພະບາງ. ສຸດຍອດເລີຍ ສົມກັບມີປະຫວັດຄວາມເປັນມາເນາະ ວ່າເຈົ້າຊີວິດເພິ່ນເຄີຍມາບວດຢູ່ສະຖານທີ່ແຫ່ງນີ້ ແລ້ວເພິ່ນເປັນອົງກໍ່ສ້າງວັດແຫ່ງນີ້ຕັ້ງແຕ່ສະໄໝນັ້ນມາ ແລ້ວກະຊາວພຸດເນາະ ກະສືບທອດກັນມາຈົນເຖິງປັດຈຸບັນ. ຖ້າວ່າທ່ານໃດຢູ່ຕ່າງແຂວງຢາກເຂົ້າມາເບິ່ງ ຫຼືວ່າມາສັກກາລະບູຊາ ກະເຂົ້າມາໄດ້ງ່າຍໆເນາະ. ມາຮອດຫຼວງພະບາງ ແລ້ວກະຂ້າມບັກມາ ຊິຍ່າງມາກະໄດ້ ຊິນັ່ງລົດຕຸກໆກະໄດ້ 5 ນາທີກະຮອດລະ 10 ນາທີກະຮອດລະ. ເພິ່ນບູລະນະສ້ອມແຊມທາສີໃໝ່ ເບິ່ງສີຍັງໃໝ່ໆ. ເດີ່ນກະງາມ ທາງເຂົ້າວັດກະງາມ ບັນຍາກາດກະສະຫງົບ ຕົ້ນໄມ້ກະໃຫຍ່ຫຼາຍ ວັດກະສະອາດ ສຸດຍອດເລີຍ ເໝາະແກ່ການປະຕິບັດທຳ. ອັນນີ້ເປັນທາງເຂົ້າວັດເພິ່ນເດີ ທາງບັກດີໆ ທາງດີກວ່າທາງເຂົ້າບ້ານເຮົາອີກ. ສັດທາແຮງກ້າຕາມຄວາມເຊື່ອຂອງຊາວພຸດເຮົາເນາະ. ດຽວໄປເບິ່ງສາລານ້ອຍ ນ້ອຍໆ ໜ້າຮັກ. ຫຼັງນີ້ໜ້າຈະເປັນກຸຕິຂອງຄູບາອາຈານເພິ່ນເນາະ. ຫຼັງນີ້ໜ້າຈະເປັນສາລາ. ງາມ ງາມທຸກຢ່າງ ງາມທັງວັດ ງາມທັງຖະໜົນຫົນທາງ ງາມທັງຕົ້ນໄມ້ໃບຫຍ້າ ງາມທັງເດີ່ນ ງາມ ສະຫງົບ ຮູ້ສຶກເຂົ້າມາແລ້ວສະຫງົບຈິດສະຫງົບໃຈ. ວັດເພິ່ນງາມສະອາດ ມີຄູບາສາມອົງ ແລ້ວກະຈົວນ້ອຍສອງ ເພິ່ນວ່າ. ມັກຫຼັງນີ້ ໜ້າຮັກ. ດຽວຊິພາໄປຍ່າງອ້ອມໆວັດເບິ່ງກ່ອນ. ຫຼັງນີ້ກໍໜ້າຮັກ. ອັນນີ້ເປັນທາງຍ່າງ. ສະຫງົບນີ້ ແຄມຂອງ ມໍ່ໆຫັ້ນ. ອັນນັ້ນເປັນດອນ ອັນດອນແຄມຂອງທີ່ເຂົາເຈົ້າຫາກະສ້າງແລ້ວ. ເບິ່ງເສົາໄຟເພິ່ນກໍເຮັດເປັນແບບວິນເທຈຂະໜາດ. ພາໄປເບິ່ງປະຫວັດ ເພິ່ນເອົາປະຫວັດປະໄວ້ໃຫ້ນັກທ່ອງທ່ຽວເຂົ້າມາໄດ້ອ່ານ. ນີ້ ຂໍອະນຸຍາດບາດກຳເດີ ສາທຸ. ຊິຖ່າຍປະຫວັດໃຫ້ທຸກຄົນໄດ້ເບິ່ງເນາະ. ໂອເຄ ທຸກຄົນ ຊິໄປລະເດີ. ຖ້າວ່າທ່ານໃດສົນໃຈຢາກມາທ່ຽວຊົມ ມາເບິ່ງ ມາອ່ານປະຫວັດກໍມາໄດ້. ມາສະດວກສະບາຍງ່າຍໆ ມາຮອດຫຼວງພະບາງ ຂ້າມບັກມາ ແລ້ວກໍຍ່າງມາກໍໄດ້ ຂີ່ລົດຕຸກໆມາກໍໄດ້ 10 ນາທີຮອດ. ຫຼືວ່າທ່ານໃດບໍ່ມີເວລາຢາກອ່ານປະຫວັດກໍມາອ່ານເດີ ຊິຖ່າຍໃຫ້ເບິ່ງໃຫ້ມັນລະອຽດ ໃຫ້ແຈ້ງໆເນາະ. ໂອເຄ ຊິໄດ້ໄປກ່ອນ. ໂອ້ ວ່າຊິໄປຊັ້ນ ຍັງອີກ ເພິ່ນຍັງມີລະບຽງລົງໄປທາງແຄມຂອງ ຊິພາໄປເບິ່ງ. ໂອ້ ມັນມີພະນາກປົກຢູ່ນີ້ອົງໜຶ່ງ. ໂອ້ ສາທຸ ງາມ ວິວໄດ້. ອັນນັ້ນເປັນປາກຄານ ນ້ຳສອງສີມາໄຫຼຕໍ່ກັນ ປາກຄານກັບນ້ຳຂອງ ນ້ຳຄານກັບນ້ຳຂອງ. ໂອເຄ ທຸກຄົນ ຊິໄປແທ້ໆແລ້ວບັດນີ້. ຂອບໃຈເດີທີ່ເຂົ້າມາເບິ່ງ ໃຫ້ກຳລັງໃຈ ກົດໄລກົດແຊໃຫ້ແດ່ເດີ. ຊິພະຍາຍາມຖ່າຍວັດ ຫຼື ສະຖານທີ່ຕ່າງໆໃຫ້ເບິ່ງອີກ. ບາຍບາຍ.